ເຈົ້າເຮົາມີຄອບຄົວແລ້ວບໍ່? ຍັງ. ຍັງໂສດ. ເບິ່ງພໍ່ແມ່ບໍ່? ຮະ? ຢູ່ເຮືອນນີ້ເບິ່ງພໍ່ແມ່ ບໍ່ໄດ້ໄປເຮັດວຽກຫະ? ແມ່ນ ມາແຕ່ດົນແລ້ວບໍ່ໄດ້ໄປ. ກົດມັນຊ່ວຍເພິ່ນແລ້ວຈັ່ງໄປ. ໄປທາງໃດບັດນີ້? ໄປຫາເຮັດແຖວວຽງແຖວນີ້ແຫຼະ. ອໍ ໄປເຮັດຢູ່ໂຮງງານ. ເຈົ້າຫາອາຍຸເທົ່າໃດ? 21 ປີ. 21 ປີ. ບັດນີ້ມີໃນຄອບຄົວຫາມີຈັກຄົນ? ເອື້ອຍນ້ອງຫາ? ມີແປດຄົນ. ແປດຄົນພຸ້ນ. ກໍຄືໄປເຮັດວຽກໄກແທ້? ຮະ? ເຈົ້າຄືໄປເຮັດວຽກໄກແທ້? ບໍ່ໄກນະ. ບໍ່ໄກນະ. ໄປຈັ່ງໃດບໍ່ແກ້ວ? ລົດໄຟບໍ່? ໄປທຳອິດຊິຂີ່ລົດໂດຍສານອອກແຕ່ບ້ານທີ່ຮອດທ່າແຂກ ຮອດທ່າແຂກແລ້ວກະຕໍ່ລົດເມໄປ ວຽງຈັນ. ວຽງຈັນ. ອໍ ວຽງຈັນ ຮອດວຽງຈັນແລ້ວກະໄປຮອດສະຖານີລົດໄຟວຽງຈັນ ຕໍ່ລົດໄຟໄປນາເຕີຍ ໄປຮອດນາເຕີຍແລ້ວກະຂຶ້ນລົດຕູ້ຕໍ່. ປ້າ ຂຶ້ນລົດຕູ້ຕໍ່ແລ້ວກະໄປຕໍ່ແທັກຊີອີກ ໄປຕໍ່ແທັກຊີເຂົ້າ ມີແທັກຊີອີກ. ແມ່ນ ໄປຕໍ່ແທັກຊີເຂົ້າອັນເຂດພິເສດ. ອັນບໍ່ແກ້ວນີ້ມັນເປັນຂອງລາວ ແຕ່ວ່າເປັນແບບພິເສດຂອງຈີນບໍ່? ແມ່ນໆ. ໂອ້ ສະບາຍດີ ຂໍຖ່າຍຄລິບໜ່ອຍເດີ. ເພິ່ນມາແຕ່ໄທ. ເຈົ້າຢູ່ບ້ານໃດ? ອໍ ມີແຕ່ສາວນາທານ ຜູ້ມາມີໄຮ່ມີສວນຢູ່ນີ້. ເອົາ ປົກກະຕິຢູ່ໃສ ຄືບໍ່ເຄີຍເຫັນໜ້າເຫັນຕາ? ຢູ່ບ້ານວັງນ້ອງນີ້ແຫຼະ. ບໍ່ໄດ້ໄປເຮັດວຽກທາງອື່ນ? ບໍ່ ຫາກະມາ. ຫາເດ ຫາກະມາງານແຕ່ງບໍ່? ມາງານແຕ່ງບໍ່? ມາເກັບເອົາຫວາຍໄປເຮັດຫຍັງ? ເມືອວຽກ ເມືອແກງ. ແລ້ວເພິ່ນໄປໃສຫັ້ນນະ? ເພິ່ນຄືໄປໄກແທ້? ອໍ ໄປເກັບ ຕັດແລ້ວ ແລ້ວໄປເກັບອອກມາ. ນຶກວ່າສາວນາຮີ ບໍ່ແມ່ນເນາະ ສາວນາທານ. ປ້າ ທາງເຂົ້າເພິ່ນເຂົ້າໄປຈັ່ງເລີນີ້. ຊຸມເຈົ້າປີນນີ້ນະເຂົ້າໄປ. ປ້າ ຄືສຸດຍອດແທ້ ປີນເຂົ້າໄປເລີຍ. ທຸກຄົນມາເບິ່ງ ມາເບິ່ງ ເພິ່ນກຳລັງມາເອົາຫວາຍໄປແກງໃສ່ຫຍັງ? ແກງໃສ່ໄກ່. ຂ້າມໄປຈັ່ງໃດນີ້ ມັນບໍ່ມີຫົນທາງຂ້າມເວີຍ. ໂອ້ຍ ນີ້ເດ້ ເຂົາເຈົ້າຍ່າງເບິ່ງດູຊິ ລົດໄຖເຂົາເຈົ້າຊິບໍ່ມາບໍ່? ມັນຈອດໄປ. ສອງເອື້ອຍນ້ອງບໍ່? ໄປເຮັດວຽກທາງອື່ນທັງສອງເຫລອ? ຫຼືຜູ້ໃດຢູ່ບ້ານ? ຫາກະມາ ຫາກະມາສອງສາມ ຫາກະມາທັງສອງຄົນເລີຍ. ຜູ້ນັ້ນຢູ່ບ້ານ ຜູ້ນີ້ເລີຍໄປເຮັດວຽກ. ເຈົ້າໄປເຮັດວຽກຢູ່ໃສ? ຢູ່ບໍ່ແກ້ວ. ບໍ່ແກ້ວພຸ້ນ. ແມ່ນ. ປ່າ ຄາສິໂນ. ແມ່ນ. ໂອ້ ສາວບໍ່ແກ້ວທຸກຄົນ ພາເພິ່ນເຮັດ ຕັດຫວາຍໄປແກງ ແກງໃສ່ໄກ່ ສະຫຼອງຫຍັງ? ເຈົ້າລະຢູ່ບ້ານບໍ່? ແມ່ນແຫຼະ. ເຈົ້າ ໂອ້ ສວນເຈົ້າບໍ່ນີ້? ມັນຄືມີສວນໄກ່ແທ້? ຮະ? ຄືມີສວນໄກ່ແທ້? ອັນມີດິນຢູ່ນີ້ກໍເລີຍມາປູກ. ອໍ ມັນປູກຖິ້ມໄວ້. ແມ່ນ. ມີຈັກຄົນຢູ່ເຮືອນ? ຫຼາຍ ຫຼາຍຄົນ. ເຈົ້າເຮົາມີຄອບຄົວແລ້ວບໍ່? ຍັງ. ຍັງໂສດ. ເບິ່ງພໍ່ແມ່ບໍ່? ຮະ? ຢູ່ເຮືອນນີ້ເບິ່ງພໍ່ແມ່ ບໍ່ໄດ້ໄປເຮັດວຽກຫະ? ແມ່ນ ມາແຕ່ດົນແລ້ວບໍ່ໄດ້ໄປ. ກົດມັນຊ່ວຍເພິ່ນແລ້ວຈັ່ງໄປ. ໄປທາງໃດບັດນີ້? ໄປຫາເຮັດແຖວວຽງແຖວນີ້ແຫຼະ. ອໍ ໄປເຮັດຢູ່ໂຮງງານ. ເຈົ້າຫາອາຍຸເທົ່າໃດ? 21 ປີ. 21 ປີ. ບັດນີ້ມີໃນຄອບຄົວຫາມີຈັກຄົນ? ເອື້ອຍນ້ອງຫະ? ມີແປດຄົນ. ແປດຄົນພຸ້ນ. ແມ່ນ ແປດຄົນ ແຕ່ວ່າອັນເຂົາເຈົ້າມີຄອບຄົວຫຼາຍຄົນແລ້ວ. ອໍ ສາມສີ່ຄົນແລ້ວ. ສາມສີ່ຄົນແລ້ວ ເຫຼືອສາມສີ່ຄົນບໍ່? ສາວໂສດນີ້ສອງຄົນ ແລ້ວຜູ້ໃດອີກບັດນີ້? ແລ້ວກໍມີອີກບໍ່? ມີເອື້ອຍມີນ້ອງອີກ? ມີແຕ່ນ້ອງ. ມີແຕ່ນ້ອງສອງຄົນ. ນ້ອງຍັງ ນ້ອງສາມຄົນຢູ່ເຮືອນ. ປາດ ຍັງນ້ອງອີກສາມຄົນ. ອັນນີ້ແຫຼະ ອັນເປັນອັນນັ້ນ ເປັນເອື້ອຍ. ພໍ່ລາວເປັນນ້ອງພໍ່ເຮົາ. ອໍ ເປັນລູກພີ່ລູກນ້ອງກັນ. ແມ່ນ. ອັນນັ້ນເພິ່ນອາຍຸເທົ່າໃດ? ຈັກປີແລ້ວວະ ນ້ອງປູ? ນ້ອງປູ. ເຈົ້າເດ ສາ ຊື່ຫຍັງ? ຊື່ດຳ. ຊື່ດຳ. ແມ່ນ. ເອື້ອຍດຳກັບນ້ອງປູ 19 ອັນນີ້ 22 ເອີ 21. ເຈົ້າຄືໄປເຮັດວຽກໄກແທ້? ຮະ? ເຈົ້າຄືໄປເຮັດວຽກໄກແທ້? ບໍ່ໄກນະ. ບໍ່ໄກນະ. ໄປຈັ່ງໃດບໍ່ແກ້ວ? ລົດໄຟບໍ່? ໄປທຳອິດຊິຂີ່ລົດໂດຍສານອອກແຕ່ບ້ານພີ້ຮອດທ່າແຂກ ຮອດທ່າແຂກແລ້ວກະຕໍ່ລົດເມໄປ ວຽງຈັນ. ວຽງຈັນ ວຽງຈັນ ຮອດວຽງຈັນແລ້ວກະໄປຮອດສະຖານີລົດໄຟວຽງຈັນ ຕໍ່ລົດໄຟໄປນາເຕີຍ ໄປຮອດນາເຕີຍແລ້ວກະຂຶ້ນລົດຕູ້ຕໍ່. ປ້າ ຂຶ້ນລົດຕູ້ຕໍ່ແລ້ວກະໄປຕໍ່ແທັກຊີອີກ ໄປຕໍ່ແທັກຊີເຂົ້າ. ມີແທັກຊີອີກ? ແມ່ນ ໄປຕໍ່ແທັກຊີເຂົ້າອັນເຂດພິເສດ. ອັນບໍ່ແກ້ວນີ້ມັນເປັນຂອງລາວ ແຕ່ວ່າເປັນແບບພິເສດຂອງຈີນບໍ່? ແມ່ນໆໆ. ໂອ້ ສ່ວນຫຼາຍໄປຈີນ. ເງິນດີບໍ່? ກະ 4000 4000 5000 4000 5000 ຢວນ. 4000 5000 ຢວນ ກໍປະມານ 20000 30000 ບາດ. ຖ້າເປັນລາວນີ້ຈັກລ້ານ? 10 ປາຍລ້ານ 14. ປ້າ 14 ລ້ານ 14 ລ້ານນີ້ມັນເທົ່າໃດ? 43 ດຽວນີ້ເລດມາລົງ ດຽວນີ້ເລດ 2 ປາຍ. ຕອນເຮົາຢູ່ຊ່ວງທຳອິດເລດ 35. 20000 ເອົ້າ ມັນກໍເປັນຕາໄປເນາະ ຢູ່ທາງຫາກ. ມີຕິບອີກເນາະ? ບໍ່ມີ. ບໍ່ມີ. ແມ່ນ. ໄດ້ເປັນເງິນອັນນັ້ນຢ່າງດຽວ. ເປັນເງິນເດືອນຕ່າງຫາກ ແຕ່ວ່າຖ້າເຮົາເຮັດໄດ້ມັນກະອັນນັ້ນຕ່າງຫາກອີກ. ຈັກແນວຊິເວົ້າອັນນີ້ກໍເລີຍ ມັນແບບ ສົມໄປແຕ່ໄກພຸ້ນເນາະ. ຫຍຸ້ງຍາກເນາະ ມືດແຫຼະ. ໂອເຄ ຂໍຂອບໃຈເດີ. ໂດຍ. ໄປກ່ອນ. ໂດຍ. ມາເຈີສາວບໍ່ແກ້ວເດ້. ປົກກະຕິເພິ່ນກໍບໍ່ມາ ຮອບນີ້ຫາມາແບບ ຮະ? ຄົນໄທເບິດ. ເອີ ມາເບິ່ງເດັກນ້ອຍຫາບນ້ຳ. ເອີ ໂອເຄ ຂອບໃຈທຸກຄົນພາມາເບິ່ງ ສອງເອື້ອຍນ້ອງນະ ເພິ່ນມາຕັດຫວາຍຂ້າງທາງ ກໍເລີຍແວະຖ່າຍເພິ່ນນະ. ມືດພໍດີ ເພາະວ່າອັນນີ້ມັນເປັນພູເຂົາລ້ອມຮອບ ແລ້ວມັນບັງແດດໄວ້. ດຽວຊິເຂົ້າໃນນີ້ກ່ອນນະຄັບ. ສຳລັບຄລິບນີ້ໄປແລ້ວ ສະຫວັດດີຄັບ.